ມາ ເວົ້າງ່າຍໆຊະເນາະ ວຽງເນາະ. ແລ້ວກໍມີ FC ຫຼາຍໆຄົນ ຫຼາຍໆທ່ານ ພີ່ນ້ອງເອີຍເນາະ ສົ່ງຄລິບສົ່ງຫຍັງມາໃຫ້ເນາະ ກໍຄືທາງບ່າວລາວເພິ່ນໄດ້ເຮັດຄລິບອອກມາວ່າ ທາງແມ່ຮັກຂອງນ້ອງໂອ້ຍນີ້ ມີສ່ວນໃນທີ່ດິນຂອງນ້ອງໂອ້ຍເນາະ ເປັນຈຳນວນເງິນຢູ່ 35,000 ເພິ່ນຝາກມາວັນທີ 10 ເນາະ ເພິ່ນຝາກເງິນມາວັນທີ 10 ເນາະ ພີ່ນ້ອງເນາະ. ເພິ່ນຝາກເງິນມາໃນວັນທີ 10 ແລ້ວກະບ່າວວຽງນີ້ເອົາເງິນໄປສົມທົບວັນທີ 13 ພີ່ນ້ອງເອີຍເນາະ. ບ່າວວຽງນີ້ເອົາເງິນໄປສົມທົບວັນທີ 13 ເນາະ. ແລ້ວກະເຮົາກໍຖາມເດ້ພີ່ນ້ອງ ເຮົາກໍຖາມທາງບ່າວລາວ ໃນຄລິບມັນມີຄລິບຢູ່ດອກພີ່ນ້ອງ ຖ້າວ່າຕິດຕາມທຸກຄລິບ ຖ້າວ່າຕິດຕາມທຸກຄລິບນະ ອາດຈະຮູ້ເນາະ ພຽງເນາະ. ເຮົາກໍຖາມທາງບ່າວລາວແລ້ວກໍວ່າເງິນນີ້ຍັງບໍ່ພໍ ຍັງຂາດເນາະ ເຮັດຄລິບ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເນາະ ເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທາງຝັ່ງລາວ ແລ້ວກະທາງຝັ່ງໄທ ແມ່ໆ FC ທີ່ຢູ່ທາງຕ່າງປະເທດພີ່ນ້ອງເອີຍເນາະ ທີ່ເຂົ້າມາເບິ່ງມາຊົມ ເຂົ້າມາຕິດຕາມ ກົດໄລ້ກົດແຊເນາະ ເບິ່ງຄລິບເບິ່ງໂຄສະນາພີ່ນ້ອງເນາະ ທຸກຄລິບທຸກຂັ້ນຕອນພີ່ນ້ອງເອີຍເນາະ. ຫຼາຍໆຄົນ ຫຼາຍໆ FC ທີ່ຮັກແພງຫັ້ນແຫຼະພີ່ນ້ອງເນາະ ຄືເວົ້າຫັ້ນແຫຼະ ມັນກະທຸກຄົນເນາະ FC ຂອງໄທຂອງລາວ ມັນກະມີທັງຄົນຮັກແລະກະຄົນຊັງ ແລ້ວແຕ່ບຸກຄົນນັ້ນໆຈະຊື່ນຊອບໃນຄົນຄົນໃດເນາະ ພີ່ນ້ອງເນາະ. ມັນກະເຮົາຊິລະບຸໄວ້ບໍ່ໄດ້ດອກວ່າ ມາຈຳເປັນຕ້ອງມາແພງເຮົາເດີ ນູ່ນນັ້ນນີ້ ມັນລະບຸໄວ້ບໍ່ໄດ້ ເພາະວ່າຮ້ອຍພໍ່ພັນແມ່ເນາະ ພີ່ນ້ອງເນາະ. ອັນນີ້ກະຂອບບຸນຂອບຄຸນ FC ທີ່ຮັກແພງເບິດສູ່ຜູ້ສູ່ຄົນທີ່ເຂົ້າມາໃຫ້ກຳລັງໃຈເນາະ ເຂົ້າມາກົດໄລ້ກົດແຊໃນເລື່ອງນີ້ເນາະ ພີ່ນ້ອງເນາະ. ຂອບມົກຂອບໃຈຫຼາຍ ໃນຄອມເມັນຕ່າງໆນານາ ພີ່ນ້ອງເນາະ ໃນສິ່ງທີ່ວ່າເຮົາອະທິບາຍອອກມາ ບາງສິ່ງບາງຢ່າງເນາະ ມັນກະອາດຊິຂັດຫູຂັດຕາບາງຄົນເນາະ ພີ່ນ້ອງເນາະ. ແລ້ວກະມັນອາດຊິບໍ່ເຂົ້າຕາກຳມະການ ຫຼືວ່າແນວໃດກໍແລ້ວແຕ່ພີ່ນ້ອງເນາະ. ສິ່ງທີ່ເຮົາເວົ້າ ຫຼືວ່າສິ່ງທີ່ເຮົາອະທິບາຍກະມັນໄປຕາມນ້ຳຕາມເນື້ອ ຫຼືວ່າມັນໄປຕາມຫຼັກການ ແລ້ວກະຕາມຄວາມເປັນຈິງທີ່ເຮົາຮູ້ມາ ເວົ້າງ່າຍໆຊະເນາະ ພີ່ນ້ອງເນາະ. ແລ້ວກະມີ FC ຫຼາຍໆຄົນ ຫຼາຍໆທ່ານ ພີ່ນ້ອງເອີຍເນາະ ສົ່ງຄລິບສົ່ງຫຍັງມາໃຫ້ເນາະ ກໍຄືທາງບ່າວລາວເພິ່ນໄດ້ເຮັດຄລິບອອກມາວ່າ ທາງແມ່ຮັກຂອງນ້ອງໂອ້ຍນີ້ ມີສ່ວນໃນທີ່ດິນຂອງນ້ອງໂອ້ຍເນາະ ເປັນຈຳນວນເງິນຢູ່ 35,000 ເພິ່ນຝາກມາວັນທີ 10 ເນາະ ເພິ່ນຝາກເງິນມາວັນທີ 10 ເນາະ ພີ່ນ້ອງເນາະ. ເພິ່ນຝາກເງິນມາໃນວັນທີ 10 ແລ້ວກະບ່າວວຽງນີ້ເອົາເງິນໄປສົມທົບວັນທີ 13 ພີ່ນ້ອງເອີຍເນາະ. ບ່າວວຽງນີ້ເອົາເງິນໄປສົມທົບວັນທີ 13 ເນາະ. ແລ້ວກະເຮົາກໍຖາມເດ້ພີ່ນ້ອງ ເຮົາກໍຖາມທາງບ່າວລາວ ໃນຄລິບມັນມີຄລິບຢູ່ດອກພີ່ນ້ອງ ຖ້າວ່າຕິດຕາມທຸກຄລິບ ຖ້າວ່າຕິດຕາມທຸກຄລິບນະ ອາດຈະຮູ້ເນາະ ພີ່ນ້ອງເນາະ. ເຮົາກໍຖາມທາງບ່າວລາວແລ້ວກໍວ່າເງິນນີ້ຍັງບໍ່ພໍ ຍັງຂາດເນາະ ເຮັດຄລິບເຮັດຫຍັງວ່າເງິນຍັງບໍ່ພໍ ຍັງຂາດ ຂາດເທົ່ານັ້ນເທົ່ານີ້ເນາະ. ບັດພໍທີ່ນີ້ມື້ວັນທີປະມານວັນທີ 15 ບໍ ພີ່ນ້ອງເນາະ ທາງບ່າວແສນໄດ້ເຂົ້າມາປິດ ພີ່ນ້ອງເອີຍເນາະ. ຖ້າວ່າໃນວັນທີ 15 ວ່າບ່າວແສນເຂົ້າມາປິດນີ້ ບ່າວລາວກໍຍັງບໍ່ໄດ້ເວົ້າວ່າ ເງິນພໍແລ້ວບ່າວແສນ ບໍ່ຕ້ອງເຂົ້າມາປິດ. ອັນນີ້ເວົ້າໃນນັ້ນເດີ ອັນນີ້ເຮົາເວົ້າຕາມຫຼັກຄວາມເປັນຈິງ ຕາມຄລິບທີ່ມັນອອກມາກ່ອນ. ກະ ບໍ່ໄດ້ເວົ້າ ແລ້ວກໍບໍ່ໄດ້ຍິນເລີຍວ່າມີອັນເງິນແມ່ຮັກຂອງນ້ອງໂອ້ຍເພິ່ນຝາກມາແລ້ວວ່າຊິຊື້ປິດທີ່ດິນອັນ 35,000 ນີ້ບໍ່ມີ. ຕັ້ງແຕ່ບ່າວວຽງເອົາເງິນເຂົ້າໄປມອບນີ້ກໍຍັງບໍ່ມີ ພີ່ນ້ອງເອີຍເນາະ. ເພາະວ່າມັນບໍ່ໄດ້ອະທິບາຍຫຍັງຫັ້ນນະພີ່ນ້ອງ ບໍ່ໄດ້ອະທິບາຍໃຫ້ກັນຟັງ. ຄຳວ່າມັນມີແທ້ ຫຼືວ່ານັ້ນ ເຮີ້ຍ ມີແລ້ວເງິນທີ່ດິນນູ້ນນັ້ນນີ້ເນາະ ມີຄົບ ແລະ ອະທິບາຍໃຫ້ກັນຟັງນະ ແນວນັ້ນແນວນີ້ ເລື່ອງມັນກໍຄືຊິບໍ່ໄດ້ໂຕ້ແຍ້ງກັນດອກພີ່ນ້ອງເອີຍເນາະ ຖ້າວ່າເລື່ອງແບບນີ້ນະ. ເພາະວ່າບ່າວລາວລາວກໍຮັບງານນີ້ຢູ່ແລ້ວຫັ້ນນະ ລາວຮັບງານນີ້ຢູ່ແລ້ວ. ໜຶ່ງມາເຮືອນຊານ ຕ່າງຄົນກໍຕ່າງເຄີຍເຮັດ ແລະ ກໍເຄີຍເປັນສະພານບຸນໃຫ້ຜູ້ຫຼັກຜູ້ໃຫຍ່ຫຼາຍໆຄົນເນາະ ພີ່ນ້ອງເນາະ. ອະທິບາຍໃຫ້ໝູ່ຄູ່ ຫຼືວ່າທີມງານຮັບຮູ້ ແລະ ເຂົາເຈົ້າຊິເຮັດຄລິບອອກມາເນາະ ພີ່ນ້ອງ. ຖືວ່າໃນຈຳນວນເງິນ 35,000 ຂອງແມ່ຮັກຂອງທ້າວໂອນີ້ ຫຼືວ່າມັນມີເລື່ອງແບບນີ້ແຫຼະ ຊິເອົາໂຕນີ້ເຂົ້າມາເປັນຂໍ້ອ້າງນຳຫຼັງບໍ ຫຼືວ່າແນວໃດບໍ ເຮົາກໍຍັງບໍ່ຮູ້ເລີຍພີ່ນ້ອງ ໂຕນີ້ນະ. ເພາະວ່າເຮົາກໍເຮັດໄປຕາມຄລິບ ໄປຕາມຄລິບທຸກຢ່າງທີ່ມັນອອກມາຫັ້ນແຫຼະພີ່ນ້ອງ ເຮັດໄປຕາມຈຸດປະສົງ. ແລ້ວກະ FC ຫຼາຍໆຄົນຍັງຄອມເມັນກັນເຂົ້າມາຢູ່ວ່າ ຫຼັງໄມນັ້ນ ຊຸມເຈົ້ານັ້ນບໍ່ໄດ້ລົມກັນບໍ່? ມັນລົມເລື້ອຍແລ້ວໃດ໋ພີ່ນ້ອງ ລົມເລື້ອຍແລ້ວ ຕັ້ງແຕ່ມື້ທີ່ເຮັດຄລິບເຄຍໃຈ ຕັ້ງແຕ່ວ່າເຮັດຄລິບເຄຍໃຈກັນວ່າຫວງຫ້າມບ່າວບອດນີ້ແຫຼະພີ່ນ້ອງເອີຍເນາະ ຫວງຫ້າມບ່າວບອດ ບໍ່ໃຫ້ບ່າວບອດຖ່າຍຄລິບ ແລ້ວກະຫຼັງໆມາປະມານຫຼາຍມື້ເຕີບ ປະມານຫຼາຍມື້ເຕີບ ແລ້ວກະທາງຕູ້ສິດຊິເຂົ້າມານີ້ ເພິ່ນໄດ້ໂທມາຫາ ແລ້ວກະທາງຜູ້ໃຫຍ່ເພິ່ນກໍໄດ້ໂທມາຫາ ແລະ ເຮົານີ້ຍ້ອນວ່າຄວາມຫວັງດີເນາະ ຍ້ອນວ່າຄວາມຫວັງດີນີ້ ບ່າວວຽງນີ້ກໍເລີຍເອີ້ນບ່າວລາວເຂົ້າມາ ເອີ້ນບ່າວລາວເຂົ້າມາບອກ ເອີ້ນບ່າວລາວເຂົ້າມາບອກ ບ່າວລາວກໍຮັບຮູ້ວ່າຕູ້ສິດຊິເຂົ້າມາ ກໍວ່າມີຫຍັງໃຫ້ໂທຫາເພິ່ນກ່ອນ ໃຫ້ຕູ້ສິດນະໂທຫາກ່ອນ. ບັດນີ້ຄືທາງຕູ້ສິດນີ້ ຜູ້ໄດ້ມອບໝາຍຈາກຜູ້ໃຫຍ່ນີ້ ຄືວ່າມັນມີຜູ້ຮ້ອງທຸກຫາລາວແຫຼະ ລາວວ່າລາວບໍ່ຈຳເປັນຕ້ອງໂທຫາບ່າວລາວ ລາວຕ້ອງເຂົ້າມາຫາທາງນາຍບ້ານຫັ້ນນະພີ່ນ້ອງ. ແລະກະໃນເລື່ອງກໍລະນີອັນໃນມື້ນັ້ນເນາະ ທາງບ່າວລາວລາວໂທຫາບ່າວວຽງນີ້ກໍແມ່ນຄວາມຈິງ ໃນເລື່ອງວ່າຊິຊື້ດິນຊື້ດອນໃຫ້ເນາະພີ່ນ້ອງເນາະ. ແລະບັດທີນີ້ ບ່າວລາວນະບອກໃຫ້ບ່າວວຽງໂທຫາທາງເອື້ອຍພິມ ວ່າເພິ່ນຊື້ດິນຊື້ດອນໃຫ້ ແລ້ວກະວ່າໂອເຄເນາະ ໂອເຄ ແລ້ວກະວ່າເລື່ອງກະວ່າຊິຈົບຫັ້ນແຫຼະພີ່ນ້ອງເອີຍເນາະ. ແລ້ວເຮົາກະແຊັດໄປບອກບ່າວລາວວ່າ ໃຫ້ບ່າວລາວນັ້ນຄຸຍກັບເອື້ອຍພິມແບບຕົກລົງກັນເອງເດີ ໃນເລື່ອງນີ້ ແລະເຮົາຊິບໍ່ຂໍຫຍຸ້ງແລ້ວ ທຳອິດໄດ໋ນີ້ນະ ເພາະວ່າເລື່ອງມັນເລີ່ມ ເຮົາຄິດວ່າມັນຊິຄຸຍກັນໄດ້ຫັ້ນແຫຼະພີ່ນ້ອງເອີຍເນາະ. ແຕ່ພໍທີນີ້ກະມັນຄຸຍກັນບໍ່ໄດ້ບໍ ຄືວ່າແນວໃດ? ແລ້ວເອື້ອຍພິມເພິ່ນກໍວ່າທາງນັ້ນບໍ່ໄດ້ນັ້ນຫຍັງເລີຍ ແລ້ວກໍມີການໃຫ້ທາງຕູ້ສິດເຂົ້າມາບັດນີ້ພີ່ນ້ອງເອີຍເນາະ. ແລ້ວກໍມີການເອີ້ນກັນໄປເຮືອນນາຍບົງນາຍບ້ານ ແຕ່ທາງອັນເອີ້ນໄປທາງເຮືອນນາຍບ້ານໃນມື້ນັ້ນ ແຕ່ທາງບ່າວລາວນີ້ ລາວບໍ່ໄດ້ເອົາອັນ ລາວບໍ່ໄດ້ມາອະທິບາຍເລີຍໃນເລື່ອງວ່າແມ່ຮັກຂອງນ້ອງໂອຍນີ້ ມີເງິນ 35,000 ທີ່ຈະເຂົ້າມາປິດທີ່ດິນ ຫຼືວ່າເຂົ້າມາຮ່ວມສົມທົບໃນທີ່ດິນຫັ້ນນະ. ຄຳອະທິບາຍ ຫຼືວ່າບອກເຫດຜົນຂອງທີມງານມັນເປັນແນວນັ້ນແນວນີ້ ເງິນກະເງິນຫຼາຍຄົນເດີ ເງິນກະເງິນຫຼາຍຄົນ ແລະເງິນໂຕນີ້ນະເພິ່ນຊິປິດຢູ່ ແຕ່ວ່າໝູ່ມາປິດແລ້ວນະ ເຮົາເລີຍບໍ່ປິດ. ທີ່ຈິງນີ້ເງິນມັນເຂົ້າມາຕັ້ງແຕ່ວັນທີ 10 ພີ່ນ້ອງ ເງິນມັນເຂົ້າມາຕັ້ງແຕ່ວັນທີ 10 ເງິນມັນເຂົ້າມາກ່ອນຂອງບ່າວວຽງຊິໄປມອບໃຫ້ອີກ ພີ່ນ້ອງເອີຍເນາະ. ເງິນມັນເຂົ້າມາກ່ອນຂອງບ່າວວຽງທີ່ໄປມອບໃຫ້ອີກ ແລ້ວກະເຮົາຕ້ອງອະທິບາຍໃຫ້ໝູ່ ໃຫ້ທີມງານ ເຂົ້າໃຈພີ່ນ້ອງເນາະ ເພາະວ່າຫຼັງໄມນີ້ເຮົາລົມກັນຢູ່ແລ້ວ ມີຫຍັງເຮົາກໍຖາມກັນຢູ່ແລ້ວຫັ້ນນະ ຫຼັງໄມນະ ມີຫຍັງເຮົາກໍຖາມກັນ ລົມກັນຫັ້ນນະພີ່ນ້ອງ ເພື່ອໃຫ້ສາຍບຸນນີ້ຮັກແພງກັນ ເວົ້າງ່າຍໆຊະພີ່ນ້ອງເອີຍ ເຖິງຈະວ່າເຮົາເປັນສາຍບຸນ ຫາກແຕ່ວ່າຕົ້ນທຶນນີ້ເປັນຂອງຜູ້ຫຼັກຜູ້ໃຫຍ່ເນາະ ຕົ້ນທຶນນີ້ເປັນຂອງຜູ້ຫຼັກຜູ້ໃຫຍ່ ຂອງຜູ້ເພິ່ນຢາກທຳບຸນໃນລ້ານນີ້ເນາະ ບາງຄົນກະ ເພິ່ນກະໄປທານກັບວັດກັບວາ ໄປທານກັບວັດຖຸປະສົງຂອງເພິ່ນຫັ້ນນະພີ່ນ້ອງ ເຮັດປະຕູໂຂງບໍ່ ສ້າງພະພຸດທະຮູບບໍ່ເນາະ ແຕ່ວ່າບາງຄົນນະ ເພິ່ນທານໃນແບບຈຸດໆນີ້ ແຕ່ວ່າຕ້ອງຕາມຈຸດປະສົງຂອງເພິ່ນ ອັນນີ້ແຫຼະມັນຄືການເຮັດບຸນ ມັນມີຫຼາຍຮູບແບບ ເຮັດບຸນດ້ວຍຈຸດປະສົງເນາະ ແລ້ວກະເຮັດບຸນດ້ວຍລົງວັດບໍ່ ຊື້ນັ້ນຊື້ນີ້ ຫຼືວ່າທານໄປແບບສ້າງພະພຸດທະຮູບບໍ່ ເຮັດນັ້ນເຮັດນີ້ນຳວັດນຳຫຍັງບໍ່ ແບບນີ້ ມັນມີຈຸດປະສົງຢູ່ແລ້ວ ທຸກເສັ້ນທາງນະ ທຸກການອັນນັ້ນພີ່ນ້ອງເນາະ ເພາະວ່າອັນນີ້ກະເຮົາບໍ່ໄດ້ມາວ່ານັ້ນນີ້ດອກພີ່ນ້ອງເອີຍເນາະ ໃນເລື່ອງທີ່ວ່າທີມງານເນາະພີ່ນ້ອງເນາະ ໄປ ແລ້ວກະໃນການໄປອັນໃຫ້ທາງເຈົ້າໜ້າທີ່ເພິ່ນດຳເນີນການນີ້ ກະຄືວ່າຈຸດປະສົງຂອງຜູ້ຫຼັກຜູ້ໃຫຍ່ ແລ້ວກະເຮົາໄປເປັນໃນນາມຕົວແທນເນາະ ແລະທາງຜູ້ຫຼັກຜູ້ໃຫຍ່ນີ້ເພິ່ນກະອະທິບາຍເລື່ອງເພິ່ນຊິຍັດຂໍ້ຫາ ຫຼືວ່າຍັດຢຽດ ຫຼືວ່າຫຍັງໂຕນັ້ນນະ ເພາະວ່າເຮົາບໍ່ຮູ້ເດ້ຕອນແລກໆນະ ວ່າທາງອັນສອງຄົນເພິ່ນນະຄຸຍກັນຫຍັງເນາະ ວ່າເພິ່ນເຂົ້າຫາກັນທຳອິດນະ ເພິ່ນຄຸຍກັນແນວໃດ ແລະເພິ່ນມີຫຼັກຖານໂຕໃດມາຢືນຢັນເນາະ ພີ່ນ້ອງເນາະ ເຮົາກໍຕ້ອງໃຫ້ເພິ່ນເປັນຄົນຈັດການເອງໂຕນີ້ນະ ພີ່ນ້ອງເອີຍເນາະ ໃນເມື່ອມັນໄກ່ເກ່ຍກັນ ມັນບໍ່ລົງໂຕເດ້ຊະພີ່ນ້ອງ ເຮົາກໍບອກ ແລ້ວກໍອະທິບາຍໃຫ້ໝູ່ຄູ່ ຫຼືວ່ານັ້ນນີ້ຟັງ ແລ້ວກະທຸກຄົນຕ່າງຄົນກໍຕ່າງຮັບຮູ້ແຫຼະພີ່ນ້ອງ ຜົນມັນເປັນແບບໃດ ຫຼືວ່າອັນນັ້ນ ແລ້ວກໍບໍ່ໄດ້ກ່ຽວກັນ ເລື່ອງນີ້ ທີ່ຈິງນີ້ ມັນຄຸຍກັນນະ ມັນພໍລຸ້ມມາລວຍໄດ້ນະພີ່ນ້ອງ ມັນພໍລຸ້ມລວຍໄດ້ ແຕ່ວ່າເຮົາກໍແປກ ແປກແບບ ມັນແບບ ມັນຍາກເກີນນະ ບໍ່ຮູ້ວ່າໃຜຍາກດຽວນີ້ນະ ເພາະວ່າໃນຂໍ້ສະເໜີນີ້ມັນບໍ່ຕົງປະເດັນກັນທຸກຢ່າງເດ້ ສິ່ງທີ່ເຮົາເວົ້າອອກມາ ຫຼືວ່າສິ່ງທີ່ເຮົາໄດ້ເຮັດຄລິບອອກມານີ້ກະ ແຕ່ລະມື້ ແຕ່ລະມື້ນີ້ ມັນມາຈາກຄລິບ ຄລິບໃດ ແລ້ວກະມັນເກີດຂຶ້ນຈາກໃສຫັ້ນນະ ໃຫ້ FC ນີ້ໄຕ່ຕອງເບິ່ງ ຊິຮັກ ຫຼືຊິແພງ ຫຼືວ່າຄອມເມັນແນວໃດກະແລ້ວແຕ່ດອກພີ່ນ້ອງ ເພາະວ່າເຮົາບໍ່ໄດ້ອອກມາແກ້ໂຕເນາະ ເຮົາເວົ້າຕາມຄວາມເປັນຈິງເດີພີ່ນ້ອງເດີ ເຮົາບໍ່ໄດ້ອອກມາແກ້ໂຕ ຫຼືວ່າເຮົາບໍ່ໄດ້ອອກມາແບບວ່ານູ້ນນັ້ນນີ້ ເພື່ອຢາກໃຫ້ເຮົາຖືກ ມັນບໍ່ແມ່ນເລື່ອງຂອງເຮົາຢູ່ແລ້ວ ເຮົາບໍ່ໄດ້ອອກມາວ່າຢາກໃຫ້ເຮົາຖືກ ຫາກແຕ່ວ່າເຮົາກະທຳໜ້າທີ່ຕາມທີ່ເປັນຕົວແທນຂອງເພິ່ນ ເພາະວ່າເລື່ອງມັນໄດ້ເກີດຂຶ້ນແລ້ວຫັ້ນນະພີ່ນ້ອງເນາະ ຄລິບແລກ ສິ່ງທີ່ມັນເກີດຂຶ້ນ ກະມັນເກີດຂຶ້ນຈາກໃນຊ່ອງຂອງບ່າວວຽງເນາະ ກະ ແຕ່ວ່າເພິ່ນເປັນຄົນເວົ້າ ບ່າວວຽງບໍ່ໄດ້ເວົ້າເດ້ພີ່ນ້ອງ ບ່າວວຽງບໍ່ໄດ້ເປັນຄົນເວົ້າ ແລ້ວກະມັນຊິດີບໍ່ ຫຼືວ່າມັນຊິນັ້ນບໍ່ ຮູ້ເທົ່າບໍ່ເຖິງການບໍ່ ແນວໃດກະ ຈັ່ງວ່າໃຫ້ພິຈາລະນາເບິ່ງ ອັນນີ້ກະຄືເວົ້າຫັ້ນແຫຼະພີ່ນ້ອງເນາະ ຄືໃນການທີ່ວ່າຕ່າງຄົນຕ່າງອັນນັ້ນນະ ເພາະວ່າມີຫຍັງກະ ຄືມື້ວານນີ້ ເພິ່ນນັດໃຫ້ເຮົາໄປໃນຄູ່ ເພາະວ່າເພິ່ນເວົ້າວ່າ ເພິ່ນເວົ້າວ່າບ່າວລາວນີ້ເຂົ້າໄປຫາເພິ່ນນະສອງເທື່ອ ທາງຜູ້ໃຫຍ່ບ້ານເພິ່ນເວົ້ານະ ເຂົ້າໄປຫາເພິ່ນສອງເທື່ອ ອັນນີ້ເພິ່ນຊິຕົວະເຮົາ ຫຼືວ່າແນວໃດເຮົາກໍບໍ່ຮູ້ ມັນກັບເມືອແລ້ວມັນກັບມາອີກ ເພິ່ນວ່າ ເພື່ອມາລົມເລື່ອງນີ້ ມັນກັບເມືອແລ້ວກໍກັບມາອີກ ເພື່ອມາລົມເລື່ອງນີ້ ບັດນີ້ແຫຼະເຮົາຄຸຍກັນແລ້ວ ກັບຝັ່ງທາງນັ້ນ ເພິ່ນວ່າ ນາຍບ້ານເພິ່ນເວົ້າແບບນີ້ ເຮົາຄຸຍກັນແລ້ວກັບຝັ່ງທາງນັ້ນ ແລະມື້ວານນີ້ທາງຊຸມເຮົານີ້ໃຫ້ເອີ້ນໂຕບ່າວລາວນີ້ມາຄຸຍກັນ ໃຫ້ມານັ້ນນະ ນາຍບ້ານເພິ່ນບໍ່ເອົານຳແບບນີ້ນະ ເພິ່ນບໍ່ເອົານຳ ເພາະວ່າແນວໃດກະ ຂ້ອຍເບິ່ງນີ້ຄືຊິບໍ່ມີໃຜຍອມໃຜ ເພາະວ່າຂ້ອຍເມື່ອຍລົມແລ້ວ ເລື່ອງຄວາມຈິງມັນກະມີແຕ່ແບບນີ້ແຫຼະພີ່ນ້ອງ ເຮົາກະບໍ່ໄດ້ວ່າອອກມານັ້ນແຖ ບໍ່ໄດ້ວ່າຊິອອກມາແຖໄປໃຫ້ມັນຍາວນະ. ຖ້າວ່າເລື່ອງມັນອັນນັ້ນ ຖ້າວ່າຄວາມຈິງມັນແບບ ມັນຈະແຈ້ງ ຫຼືວ່າມັນອັນນັ້ນນີ້ຕັ້ງແຕ່ທຳອິດ ມັນກະ ເລື່ອງມັນບໍ່ຍາກ ເພາະວ່າມັນບໍ່ໄດ້ເກີດຂຶ້ນຈາກນັ້ນພີ່ນ້ອງ. ແຕ່ເພາະວ່າມັນມີເກີດຂຶ້ນຈາກການສັ່ງຫ້າມຄລິບ ຫ້າມຖ່າຍຄລິບນີ້ ມຸ້ງໝອນທີ່ນອນບໍ່ມີເນາະ ແລກໆນະ ເຂົາເອົາໄປໃຫ້ ເຈົ້າຄືບໍ່ຫ້າມໂລດແຕ່ທຳອິດຫາພີ່ນ້ອງ? ເຈົ້າຄືບໍ່ຫ້າມເຂົາ ບໍ່ຕ້ອງໄປໃຫ້ມັນເດີ ບັກນີ້ກູຊິຊ່ວຍຢູ່ ຈັ່ງຊັ້ນຈັ່ງຊີ້ ຄືບໍ່ຫ້າມໂລດພີ່ນ້ອງ? ຄືບໍ່ຫ້າມໂລດ ອັນວ່າມັນບໍ່ມີທີ່ນອນ ຈັ່ງຊັ້ນຈັ່ງຊີ້ນະ ບໍ່ຕ້ອງຖ່າຍມັນ. ອັນນີ້ເຂົາຊື້ເສື້ອຜ້າໜ້າແພ ຫຼືວ່າມຸ້ງໝອນທີ່ນອນໄປໃຫ້ ເກີບບໍ່ມີໃສ່ ບ່າວວຽງຊື້ໄປໃຫ້ຕອນແລກຫັ້ນນະ. ອັນນີ້ບໍ່ໄດ້ທວງບຸນຄຸນນະ FC ຊິເວົ້າແນວໃດກໍຢ່າ ຄອມເມັນກັນເຂົ້າມາໂລດວ່າທວງບຸນຄຸນ ເພາະວ່າເລື່ອງມັນໄດ້ເກີດຂຶ້ນແລ້ວ ເຮົາກໍເລົ່າໄປຕາມຄວາມເປັນຈິງ. ເພາະວ່າຕອນແລກນະ ຖ້າວ່າຊິເວົ້າວ່າລາວເປັນຄົນນອກສາຍຕານະ ກໍວ່າແມ່ນຢູ່ ເພາະວ່າລາວບໍ່ໄດ້ເຂົ້າໃນອັນແວດວົງໂຊຊຽວ ມັນບໍ່ມີຄົນຖ່າຍລາວ ແລະກໍມັນບໍ່ມີຄົນເຫັນ. ຖາມວ່າລາວຜິດບໍ່? ກໍລາວບໍ່ຜິດ ລາວບໍ່ໄດ້ຮູ້ເລື່ອງຫຍັງນຳເນາະ. ລາວບໍ່ໄດ້ຮູ້ເລື່ອງຫຍັງນຳວ່າເຮົາ ໜັງສືກໍອ່ານບໍ່ເປັນ ອີ່ຫຍັງກໍອ່ານບໍ່ເປັນ ໝູ່ຂຽນແນວໃດ ຄອມເມັນຊິຂຽນດ່າແນວໃດ ລາວກໍອ່ານບໍ່ເປັນ. ລາວບໍ່ໄດ້ຜິດດອກ. ແຕ່ວ່າແມ່ຍົກນີ້ ເຮົາບໍ່ຮູ້ວ່າແມ່ຍົກ ຫຼືແມ່ຮັກເນາະ ເພິ່ນອາດຊິຄຸຍກັບລາວແບບໃດ ຫຼືວ່າແນວໃດ ເຮົາກໍຍັງບໍ່ຮູ້ ເພາະວ່າເຮົາບໍ່ໄດ້ເປັນຄົນຄຸຍກັບເພິ່ນເນາະ. ເພາະວ່າເລື່ອງນະ ແລ້ວກໍມີການໂຕ້ຕອບມາໃນຄລິບ ໃນຄລິບ ແຕ່ລະຄລິບ ແຕ່ລະຄລິບນີ້ ມັນເປັນການຂັດແຍ່ງ ມັນເປັນການຂັດແຍ່ງນະພີ່ນ້ອງ. ແລ້ວມັນບໍ່ງາມ ແລ້ວໃນເມື່ອເຮົາເຮັດໄປແບບນີ້ແລ້ວ ຖ້າເຮົາບໍ່ແກ້ໄຂ ຫຼືວ່າເຮົາບໍ່ເອີ້ນກັນມາລົມ ຫຼືວ່າເຮົາບໍ່ແກ້ໄຂນີ້ ມັນຊິເປັນສາຍບຸນນີ້ ມັນຊິເຊື່ອໃຈກັນບໍ່ໄດ້. ແຕ່ທຸກຄົນນະ ຄິດເຫັນແນວໃດກັບເລື່ອງນີ້ ວ່າຄວນໃຫ້ປ່ອຍຜ່ານບໍ່ ແບບນີ້ນະພີ່ນ້ອງ. ມັນບໍ່ແມ່ນວ່າຊິມາອ້າງວ່າຊິຄົບຜູ້ນັ້ນ ຫຼືວ່າຄົບຜູ້ນີ້ ຫຼືວ່າແນວນັ້ນແນວນີ້ນີ້ ມັນເປັນໄປບໍ່ໄດ້ພີ່ນ້ອງເນາະ. ທຸກຄົນກະຍ່ອມມີເຫດແລະມີຜົນ ເພາະວ່າເຮົາກະລົມກັນຢູ່ແລ້ວໃນຫຼັງໄມໃນອັນນັ້ນນີ້ ແລະກະບັດທີ່ອັດຂໍ້ຄວາມສຽງໄປຫາຜູ້ໃຫຍ່ແນວນັ້ນແນວນີ້ ແລ້ວກໍມາເວົ້າໃຫ້ເນາະ. ມັນແມ່ນບໍ່? ມັນແມ່ນເລື່ອງທີ່ວ່າເຮົາຊິສົມຄວນເຮັດບໍ່? ເພາະວ່າເຮົາຢູ່ນຳກັນຄູ່ມື້ແລ້ວຫັ້ນນະ ເຮົາຢູ່ນຳກັນຄູ່ມື້ ຄືບໍ່ເວົ້າກັບເຮົາຕົງໆຫັ້ນນະ ເລື່ອງແບບນີ້ນະພີ່ນ້ອງ ຄືບໍ່ເວົ້າກັບເຮົາຕົງໆນະ. ເພາະວ່າຫຼັງໄມເຮົາກໍເຄີຍແຊັດ ຫຼືວ່າເຄີຍລົມກັນຢູ່ ໄປມາຫາສູ່ ຫຼືວ່າໃນເລື່ອງບາງເລື່ອງເນາະ ເຮົາບໍ່ຢາກເວົ້າ ແລະກະຄວນທີ່ຈະເຂົ້າໃຈເນາະພີ່ນ້ອງ ຄວນທີ່ຈະເຂົ້າໃຈກັນ ທຸກສິ່ງທຸກຢ່າງກະ ທຸກຄົນຕ່າງຄົນກະມີທັງຄົນຮັກ ແລະກະຄົນແພງ ຄືທາງເຈົ້າກະມີຄົນຮັກເຈົ້າຫຼາຍເນາະ ຈົນໄດ້ຮັບການສະໜັບສະໜູນ ຫຼືວ່າຜູ້ໃຫຍ່ໄວ້ເນື້ອເຊື່ອໃຈ ໄດ້ເຮັດເຮືອນເຮັດຊານເນາະ. ຄືທາງເຮົາກະມີທັງຄົນຮັກກະມີຄືກັນ ກະຜູ້ໃຫຍ່ກະເຄີຍໄວ້ເນື້ອເຊື່ອໃຈເນາະ ກະຫຼາຍໆຄົນກະ ຕ່າງຄົນກະຕ່າງມີຂໍ້ດີເບິດ ແລ້ວກະບໍ່ມີວ່າຂໍ້ບໍ່ມີທີ່ວ່າຊິຜິດຢ່າງດຽວ ບໍ່ມີ ທຸກຄົນກະຕ້ອງມີດີແດ່ ກະມີຜິດແດ່ເນາະ. ມັນບໍ່ຖືກສະເໝີຕົ້ນສະເໝີປາຍພີ່ນ້ອງເອີຍ ເພາະວ່າແຕ່ດຽນມັນຍັງມີສອງລ້ານເນາະ ມັນກະມີລ້ານນັ້ນລ້ານນີ້ ລ້ານຫົວລ້ານກ້ອຍພີ່ນ້ອງ. ຄົນເຮົາຄືກັນ ມັນບໍ່ໄດ້ແຕກຕ່າງຫຍັງ ແຕ່ວ່າຂໍແຄ່ວ່າມີຫຍັງນະ ໃຫ້ໂອ້ລົມກັນດ້ວຍເຫດຜົນ ແລະ ສັນຕິວິທີເນາະ ເພື່ອມັນຈະໄດ້ເຂົ້າໃຈກັນແບບລຸ້ມລວຍກັນໄດ້ ເວົ້າງ່າຍໆ. ຖ້າວ່າມັນຄຸຍກັນຍາວຍືດ ຫຼືວ່າພໍເລື່ອງມັນແດງ ພໍເລື່ອງມັນໄປຮອດເຈົ້າໜ້າທີ່ ແລ້ວເຮົາຊິມາເອົາໂຕນັ້ນຍົກມາອ້າງໂຕນີ້ ເອົາໂຕນີ້ຍົກໄປອ້າງໂຕນັ້ນນີ້ ມັນເປັນຂໍ້ແກ້ໂຕ ຫາກແຕ່ວ່າແລ້ວແຕ່ ເພາະວ່າທຸກຄົນນີ້ມີສິດເຮັດ ຫຼືວ່າທຸກຄົນນີ້ມີສິດເຮັດຄລິບມາຫຍັງແບບນັ້ນແບບນີ້ນະພີ່ນ້ອງເນາະ. ເຮົາກໍຢາກຮູ້ຄືກັນເດ້ວ່າຄວາມຈິງມັນເປັນແບບໃດ ຖ້າວ່າເອື້ອຍພິມຜິດແຕ່ມື້ທຳອິດ ຫຼືວ່າຕັ້ງແຕ່ກ່ອນຊິເຮັດຄລິບນີ້ ເຮົາຕ້ອງອອກມາບອກໝູ່ເດ້ ເຮີ້ຍເອີຍ ຊຸມໂຕຊິເຂົ້າທາງນັ້ນນະ ຊຸມໂຕຊິຟັງເພິ່ນຢ່າງດຽວນະບໍ່ໄດ້ເດີ ຊຸມໂຕຕ້ອງຟັງເຮົາກ່ອນ ວ່າເລື່ອງມັນເປັນແບບນີ້ ເຮົາຄຸຍກັນກັບຜູ້ໃຫຍ່ຜູ້ນີ້ເປັນແບບນີ້ແບບນີ້ ບັດນີ້ນະ ບັດເຮົາຄຸຍກັນຫຼັງໄມນະ ທາງລາວກໍເວົ້າວ່າ ຜູ້ໃຫຍ່ນີ້ບໍ່ມີສ່ວນ ຜູ້ໃຫຍ່ສ້າງເຮືອນນີ້ບໍ່ມີສ່ວນຊື້ດິນ ລາວກໍເວົ້ານຳກັນໄດ໋ພີ່ນ້ອງ ນັ່ງເວົ້ານຳກັນ ແຕ່ມາມື້ນີ້ບັດວ່າຜູ້ໃຫຍ່ສ້າງເຮືອນນະມີສ່ວນຊື້ດິນເຕັມຮ້ອຍ ມັນເປັນແບບໃດພີ່ນ້ອງເນາະ ເລື່ອງຂອງມັນຫັ້ນນາ ອັນນີ້ແຫຼະພີ່ນ້ອງເອີຍ ມັນຄາໃຈກັນ ເຮົາຕ້ອງໄດ້ເຮັດຄລິບ ຕ່າງຄົນຕ່າງອະທິບາຍໃນມຸມມອງຂອງຕົວເອງໄດ໋ ອັນນີ້ນະ ບໍ່ແມ່ນວ່າເຮົາຊິແຖແລດໆໄປເວົ້ານູ້ນນັ້ນນີ້ ມັນເປັນໄປບໍ່ໄດ້ ບໍ່ຕ້ອງນັ້ນຫຼາຍດອກ FC ຊິເຊື່ອບ່າວວຽງຫຼືບໍ່ເຊື່ອນີ້ ບ່າວວຽງບໍ່ໄດ້ເວົ້າໃຫ້ເຊື່ອ ບ່າວວຽງນີ້ບໍ່ໄດ້ເວົ້າໃຫ້ທຸກຄົນເຊື່ອເດີ ມີແຕ່ເວົ້າໃຫ້ຟັງຊື່ໆ ຟັງແລ້ວໄປໄຕ່ຕອງເບິ່ງ ແລ້ວກໍໄປນຳເບິ່ງຄລິບທຸກຄລິບ ທຸກຄລິບອອກມາຫັ້ນ ມັນເປັນແນວໃດ ເຮົາບໍ່ໄດ້ເວົ້າໃຫ້ຜູ້ນັ້ນຜູ້ນີ້ເຊື່ອວ່າ ເອີ ຈຳເປັນຕ້ອງມາເຊື່ອບ່າວວຽງເດີ ບ່າວວຽງນີ້ເວົ້າຖືກ ບ່າວວຽງນີ້ເວົ້າແນວນັ້ນແນວນີ້ ບໍ່ຕ້ອງມາເຊື່ອພີ່ນ້ອງເນາະ ມີແຕ່ວ່າເອົາຕາມຫຼັກຄວາມເປັນຈິງ ເພາະວ່າສິ່ງທີ່ເຮົາເຮັດນີ້ກະ ເຮົາກໍຢາກໄດ້ຄວາມທີ່ຖືກຕ້ອງ ແລະກໍຢາກໄດ້ຄວາມເປັນຈິງວ່າກົດໝາຍ ຫຼືວ່າມັນຈະແບບໃດຫັ້ນນະພີ່ນ້ອງ ເພາະວ່າເຮົາບໍ່ຮູ້ເດ້ຊະ ເພິ່ນຊິເຮັດແບບໃດເນາະ ບ່າວວຽງກໍບໍ່ໄດ້ຄົນ ບໍ່ໄດ້ຮຽນກົດໝາຍ ບ່າວວຽງກໍບໍ່ຮູ້ເນາະພີ່ນ້ອງເນາະ ມີແຕ່ວ່າຈັ່ງໃດກໍຝາກໄວ້ໃຫ້ FC ຄິດຫັ້ນແຫຼະພີ່ນ້ອງເອີຍ ມີຄອມເມັນແນວໃດຕິເຕືອນກັນເຂົ້າມາໄດ້ ຖ້າວ່າບ່າວວຽງເວົ້າຜິດພາດ ຫຼືວ່າຈັ່ງໃດກໍກາບຂໍໂທດຂໍອະໄພແມ່ໆ FC ເດີພີ່ນ້ອງເນາະ ເພາະວ່າຕອນນີ້ກໍຄືວ່າເຕີບໜຶ່ງດອກ ກະແສໂຊຊຽວນີ້ທີ່ໂດນຖະຫຼົ່ມ ຫຼືວ່າບ່າວວຽງໂດນດ່ານີ້ພີ່ນ້ອງເອີຍ ຈັ່ງໃດກໍຕິດຕາມໄປນຳກັນພີ່ນ້ອງເນາະ ບາງຄົນກໍລຸ້ນ ລຸ້ນເກີນ ລຸ້ນເກີນໃນເລື່ອງນີ້ ເລື່ອງເມື່ອວານ ບາງຄົນກໍວ່າບໍ່ມີໃຜສະເໜີໜ້າອອກມາເລີຍ ວ່າບໍ່ມີໃຜສະເໜີໜ້າອອກມາເຮັດຄລິບເລີຍ ຈັ່ງຊັ້ນຈັ່ງຊີ້ ພໍມີເຮັດຄລິບອອກໄປແລ້ວ ຈັ່ງຊັ້ນຈັ່ງຊີ້ແລ້ວ ກໍຍັງອັນນັ້ນຢູ່ ເຮັດຄລິບໃຫ້ເບິ່ງ ຈັກຊິວ່າແນວໃດ ເພາະວ່າຊຸມເຈົ້າຕິດຕາມໄປແລ້ວ ຊຸມເຈົ້າກໍລໍເບິ່ງ ກໍແມ່ນຄວາມຊຸມເຈົ້າຢູ່ພີ່ນ້ອງເອີຍເນາະ ແຕ່ວ່າໃນເລື່ອງມັນບໍ່ລຸ້ມລ້ວຍກັນ ກະເຮົາກໍຕ້ອງໄດ້ເຮັດໜ້າທີ່ເດ້ ເພາະວ່າເຮົາກໍເປັນຕົວແທນໃນນາມຜູ້ຫຼັກຜູ້ໃຫຍ່ຫັ້ນນະພີ່ນ້ອງ ຕ່າງຄົນກໍຕ່າງມີໜ້າທີ່ຂອງຕົວເອງຫັ້ນແຫຼະພີ່ນ້ອງເນາະ ເພາະວ່າຢູທູບເບີເນາະພີ່ນ້ອງ ເພາະວ່າທຸກຄົນກໍຕ້ອງສະແຫວງຫາ ຫຼືວ່າຍອດວິວ ແລ້ວກໍໃຜມີສະຕິປັນຍາ ຫຼືວ່າໃຜມີຫົວຄິດ ຫຼືວ່າແນວໃດກະ ເລື່ອງຄອນເທັນນະ ໃຜຊິເຮັດໃຫ້ຄົນລາ ຫຼືກະ ມັນກະສຸດແລ້ວແຕ່ຄົນນັ້ນໆເນາະພີ່ນ້ອງເນາະ ໃຫ້ FC ເປັນຜູ້ຕັດສິນ ໃຫ້ FC ເປັນຜູ້ລາຊະພີ່ນ້ອງ ເຮົາຊິເວົ້າຜູ້ນັ້ນຜູ້ນີ້ຫຼາຍບໍ່ໄດ້ດອກເນາະ ຈັ່ງໃດກະກາບຂໍໂທດຂໍອະໄພອີກເທື່ອໜຶ່ງ ຄລິບນີ້ບ່າວວຽງກະຊິບໍ່ເວົ້າຍາວ ບໍ່ຂໍເວົ້າຫຍັງຫຼາຍເນາະພີ່ນ້ອງເນາະ ກະເອົາປະມານນີ້ ດຽວຕິດຕາມອັບເດດໄປເລື້ອຍໆ ພີ່ນ້ອງເອີຍ ສຳລັບຄລິບນີ້ກະຊິຂໍໂຕຈົບລົງໄວ້ກ່ອນພີ່ນ້ອງເນາະ ຂໍກ່າວຄຳວ່າສະບາຍດີເນາະ.